ສະບາຍດີ ຂ້າພະເຈົ້າຊື່ ບົວໂຮມ ສົມວິຈິດ ອາຍຸ 65 ປີເນາະ ປີນີ້ ແລ້ວກະຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ອາຊີບນີ້ເປັນພະນັກງານ ປັດຈຸບັນນີ້ສຳເລັດໜ້າທີ່ການເມືອງແລ້ວ ແລະກະຢາກມາເວົ້າກ່ຽວກັບເລື່ອງທີ່ວ່າຕົນເອງເຄີຍເປັນພະຍາດເນາະ. ພະຍາດນີ້ແມ່ນພະຍາດກ່ຽວກັບລະບົບລະລາຍຖ່າຍເທ ເພາະວ່າຜ່ານມາກໍເຄີຍໃຊ້ຢາປິ່ນປົວມາຫຼາຍແຫຼະ ຈົນໄດ້ໄປແຍ່ທໍ່ສ່ອງກະເພາະລຳໄສ້. ໝໍຈະມັກບົ່ງມາຕິວ່າເປັນບາດແຜລຳໄສ້ ແລະກະເປັນລິດສະດວງນະ ຈົນໄດ້ເດີນທາງໄປຕ່າງປະເທດເນາະ ໄປແຍ່ກະເພາະໃນເມື່ອກ່ອນ ແລະກະໄດ້ໃຊ້ຢາມາຫຼາຍສົມຄວນ. ຈະເປັນຢາທີ່ໝໍວາງ ໂດຍສະເພາະແມ່ນປົວກ່ຽວກັບກະເພາະລຳໄສ້ ແລະກະປົວລິດສະດວງ. ເພິ່ນວ່າຫຍັງດີເຮົາກໍກິນໝົດ ໃຊ້ໝົດ ແຕ່ກໍບໍ່ມີຜົນກະທົບວ່າ ໂອ້ ຕ້ອງເປັນອັນອື່ນຫັ້ນນະເນາະ ໃນໄລຍະທີ່ຜ່ານມາ. ແລະການເປັນອັນກ່ຽວກັບພະຍາດນີ້ນີ້ເນາະ ມັນກະມີຄວາມລຳບາກຫຼາຍຢ່າງ ໂດຍສະເພາະແມ່ນອັນທີໜຶ່ງ ແມ່ນເວົ້າເລື່ອງການອັນໃນຊີວິດປະຈຳວັນນີ້ແຫຼະ ອັນຫຼັກໆແມ່ນການໃຊ້ຫ້ອງນ້ຳເນາະ. ຖ້າວ່າເຮົາມີການເດີນທາງບໍ ຫຼືວ່າໄປເຄື່ອນໄຫວຕ່າງໆ ເຮົາກໍຕ້ອງໄດ້ມີສະຕິລະວັງຕົວ ເພາະວ່າຫ້ອງນ້ຳມີຄວາມສຳຄັນຫຼາຍ ເພາະວ່າລິດສະດວງນີ້ເຮົາຕ້ອງໄດ້ມີການທຳຄວາມສະອາດໃຫ້ລຽບຮ້ອຍ ແລະກໍຕ້ອງມີ ບາງເທື່ອເຮົາກໍຕ້ອງໄດ້ມີເປັນວາສະລິນ ຫຼືວ່າເປັນຢາທີ່ຈະຊ່ວຍໃຫ້ມັນບັນເທົາໃນການເຈັບປວດ ແລະໄດ້ກິນຢາ. ອັນນັ້ນອັນໜຶ່ງ. ອັນທີສອງແມ່ນອາຫານການກິນເນາະ. ອາຫານການກິນນີ້ຮູ້ວ່າເປັນຫຼັກເລີຍເນາະ. ສິ່ງທີ່ເປັນເຄື່ອງດອງຂອງທີ່ມີກ່ຽວກັບເຜັດເຄັມແຕ່ກີ້ຕ້ອງບໍ່ໄດ້ເນາະ ກິນບໍ່ໄດ້ ເພາະວ່າແມ່ນກະທັ່ງແຕ່ໝາກເຂືອ ຄັນແມ່ນພືດອັນໃດທີ່ມັນເປັນເຮັດໃຫ້ເຮົາມີອາການແພ້ນະ. ແລ້ວຂ້າພະເຈົ້າກໍເປັນຄົນແພ້ເນາະ ແພ້ໄດ້ໄວ. ແພ້ນີ້ມີແພ້ອາກາດຮ້ອນນີ້ກໍຈະເຮັດໃຫ້ເປັນປື້ນແດງເນາະ ເປັນປື້ນແດງໝົດໂຕເລີຍ ແລ້ວກໍກິນອາຫານທີ່ຜິດນີ້ກໍແພ້ໄວ. ອັນນີ້ແມ່ນອາການຫຼັກໆທີ່ມັນບົ່ງບອກ ແລະເຮັດໃຫ້ຂ້າພະເຈົ້າຕ້ອງໄດ້ມີສະຕິຕະຫຼອດໃນເມື່ອກ່ອນເນາະ. ອັນນັ້ນແມ່ນອາການທີ່ເຮັດໃຫ້ເຮົາຫຍຸ້ງຍາກ ມັນອັນນັ້ນ ການເດີນທາງ ການກິນ ການໃຊ້ຊີວິດປະຈຳວັນ ຖືວ່າລຳບາກຫຼາຍໃນໄລຍະທີ່ຜ່ານມາ. ແຕ່ມາເຖິງມື້ນີ້ເນາະ ແມ່ນຜ່ານການປິ່ນປົວໃຊ້ເວລາດົນສົມຄວນ ແລະຂ້າພະເຈົ້າໄດ້ເຂົ້າມາກິນອາຫານທີ່ເປັນຢານີ້ເນາະ ກໍເລີ່ມກິນກັບລູກ ເພາະວ່າເອົາລູກສາວເນາະ ຊຶ່ງເປັນນ້ອງຍຸ້ຍ ທີ່ວ່າມີອາການກ່ຽວກັບເມັດເລືອດແດງແຕກຫຼາຍໃນເວລາທີ່ລາວເປັນໄຂ້ຍຸງລາຍປີ 2023. ສະນັ້ນ 2023 ນ້ອງຍຸ້ຍຢູ່ ICU ເນາະ ເຖິງແບບ 48 ຊົ່ວໂມງ ກໍຫຼາຍສົມຄວນເນາະ ແລະຫຼັງຈາກລາວຟື້ນ ໝໍກໍບົ່ງມາຕິວ່າເປັນໄຂ້ຍຸງເລືອດອອກ ລະເຮັດໃຫ້ຍຸ້ຍຫັ້ນຈະມີເມັດເລືອດແດງແຕກ ແລ້ວກໍດຳ ດຳແຮງເນາະ ແລະພາຍຫຼັງທີ່ຜູ້ກ່ຽວຟື້ນແລ້ວກໍດີແລ້ວ ຢູ່ໂຮງໝໍນີ້ 11 ວັນ. ສະນັ້ນພາຍຫຼັງການປິ່ນປົວ ຜູ້ກ່ຽວຈະມີອາການສັ່ນເນາະ ແລະກໍມີອາການທີ່ຜິວຂອງນ້ອງຍຸ້ຍຫັ້ນຈະດຳ ແລະກໍເລີຍວ່າເຂົ້າ ອັນທ່ານໝໍແນະນຳວ່າໃຫ້ໄປຊອກອາຫານທີ່ເປັນການເສີມສ້າງຈຸລັງຫັ້ນນະ ກໍເລີຍວ່າໄປຊອກເນາະ ກໍຊອກຢູ່ໃສກໍບໍ່ຮູ້ວ່າເພິ່ນຍ້າຍໄປໃສຫັ້ນນະເນາະ. ແຕ່ກີ້ກໍບໍ່ໄດ້ໃສ່ໃຈເລື່ອງນີ້ຫຼາຍ ເພາະວ່າຈົນມາພົບກັບຜັດລະຜັດວ່າ ໂອ້ຍ ນ້ອງເຮັດຢູ່ບ່ອນນີ້ໄດ໋ ອັນນະ ກິນອັນອາຫານເປັນຢານີ້ ແລ້ວກໍເລີຍເຂົ້າມາ. ເວລາເຂົ້າມາທຳອິດກໍແມ່ນບໍ່ໄດ້ຄິດຫຍັງຫຼາຍ ເພາະວ່າໝໍໄດ້ບອກແລ້ວວ່າໂຕນີ້ມັນຈະເຮັດໃຫ້ເຮົາມີອາການດີຂຶ້ນສຳລັບຜິວຍຸ້ຍຫັ້ນນະເນາະ. ກໍເລີຍວ່າຕັດສິນໃຈເອົາໄປໃຫ້ລູກກິນ ກິນໄປໄດ້ຈົນໝົດປີ ກິນຈົນມາເຖິງປັດຈຸບັນນີ້ ແລ້ວມາທ້າຍປີ 2025 ນີ້ ຂ້າພະເຈົ້າກໍເລີຍວ່າກິນນຳລູກ ກິນໄປກິນມາແລ້ວຄືວ່າມີອາການດີຂຶ້ນເນາະ, ການແພ້ກໍບໍ່ໄດ້ແພ້ຫຼາຍ ແລ້ວກໍບໍ່ເປັນປຶ້ນ. ແລ້ວຂ້າພະເຈົ້າກໍມາລອງອາຫານບາດນີ້ ກິນເຜັດ ກິນເຄັມ ກິນນັ້ນອັນນີ້ກໍເອົາ ກໍບໍ່ມີອາການຫຍັງ, ຖ່າຍກໍບໍ່ໄດ້ລຳບາກ. ແຕ່ກີ້ນີ້ຖ່າຍໜັກນີ້ຍາກໆ ແລ້ວກໍໄດ້ໃຊ້ເວລາອະນາໄມ ແລ້ວກໍໄດ້ໃຊ້ອັນເຄື່ອງຮອງເພື່ອບໍ່ໃຫ້ສຳພາລະເຮົາມີການເປື້ອນເນາະ. ອັນນີ້ແມ່ນຄວາມລຳບາກແມ່ນຈັ່ງຊັ້ນ. ມາປັດຈຸບັນນີ້ມາຮອດນີ້ມັນເບິ່ງເລີ່ມຊິໄດ້ຮອດປີເນາະກິນ ຖືວ່າອັນເຮັດໃຫ້ອັນມັນບໍ່ໜ່ວງທ້ອງ ບໍ່ໜ່ວງຢູ່ບໍລິເວນອັນລຳໄສ້ເຮົາຫັ້ນນະ ລຳໄສ້ສຸດເຮົາຫັ້ນນະ ມັນບໍ່ໜ່ວງ ບໍ່ເຈັບ ແລະກະເຮັດໃຫ້ມັນແຫ້ວເຂົ້າ. ເບື້ອງຕົ້ນນີ້ໝໍກໍຢາກບອກວ່າໃຫ້ກຽມຜ່າຕັດ ເຮົາກໍໜັກໃຈເລື່ອງການຜ່າຕັດ ເພາະວ່າບໍ່ຢາກຜ່າຕັດ. ອັນນີ້ແມ່ນເວົ້າຄວາມຈິງໂລດເນາະ ເພາະວ່າເຮົາເປັນຄົນເຈັບເອງເດ້ ເຮົາຈະບໍ່ໄປອັນຕົວະວ່າ ໂອ້ ເປັນນັ້ນເປັນນີ້. ສະນັ້ນເຮົາພະຍາຍາມ ແລ້ວຂ້າພະເຈົ້າເອງກໍເປັນນາຍໝໍເດ້ ເຮົາກໍຮູ້ວ່າເຮົາເປັນນະ ແລ້ວເຮົາກໍຄະລຳເອົາເນາະ ແລ້ວເຮົາກໍພະຍາຍາມຫຼີກລ່ຽງສິ່ງໃດທີ່ເຮົາແພ້ມັນ. ແຕ່ມາຮອດໄລຍະນີ້ນີ້ ອາການປຶ້ນເນາະ ອອກຕຸ່ມແພ້ຄັນຄາຍນີ້ນະ ກໍຄ່ອຍຫຼຸດລົງ. ໃນເມື່ອກ່ອນເວລາເຮົາຄັນແຮງນີ້ ຈົນໄດ້ເອົາຫວີຫົວນະມາເກົາ ອັນຈົນເຮັດໃຫ້ໜັງຂາດເນາະ ເປັນແປ້ວນະ. ດຽວນີ້ອັນກໍບໍ່ໄດ້ເວົ້າຫຼາຍເດ້ເນາະ ຂ້າພະເຈົ້າບໍ່ກ້ານຸ່ງເສື້ອແຂນສັ້ນ ມັນມີແປ້ວຢູ່ຕາມຮ່າງກາຍ ເພາະວ່າເວລາເຮົາແພ້ແລ້ວເຮົາການເກົາຫຍັງມັນກະເກີດແປ້ວອອກຕຸ່ມມາດຽວນີ້. ແຕ່ວ່າມີຈຸດບົກຜ່ອງໜ້ອຍໜຶ່ງເນາະ ຕຳຫຍັງໜ້ອຍໜຶ່ງບໍ່ໄດ້. ມື້ວານນີ້ນີ້ແມ່ນໂຕຍຸງກັດແລ້ວໄປຕົບມັນເຮັດໃຫ້ເປັນແບບນີ້ ມັກຈະກ່ຽວກັບເລືອດເນາະ. ສະນັ້ນມາກິນອັນນີ້ກະຮູ້ສຶກວ່າມັນມີການປ່ຽນແປງໃນຮ່າງກາຍ ແລະເຮັດໃຫ້ເຮົານີ້ມີສຸຂະພາບດີຂຶ້ນ. ອັນສຳຄັນແມ່ນບໍ່ເມື່ອຍ ເຮັດວຽກອອກແຮງງານໝົດມື້ນີ້ ຂ້າພະເຈົ້າເຮັດວຽກໜັກ ວັນເສົາວັນອາທິດ ພາຍຫຼັງທີ່ເຮົາພັກການ ເຮົາຈະເຮັດວຽກຫຼາຍໝົດມື້ ຢືນເຮັດວຽກ ເພາະວ່າຢູ່ບ້ານນີ້ຈະເຮັດເປັນອາຫານຂາຍເນາະ ຖືວ່າເຮັດຫຼາຍຢ່າງເນາະ ແລ້ວກໍເຮັດທຸກຢ່າງໝົດມື້ ຖືວ່າມັນບໍ່ເມື່ອຍວ່າຊັ້ນຊະ. ມັນຢູ່ໃນນີ້ມັນກໍຊິມີສ່ວນດີ ແລະຂ້າພະເຈົ້າກໍໄດ້ສຶກສາເບິ່ງ ສຳລັບຜະລິດຕະພັນອາຫານທີ່ເປັນຢານີ້ ແລະສິ່ງສຳຄັນແມ່ນການຮັກສາສຸຂະພາບເຮົາ ເຮັດໃຫ້ເຮົາມີອາການດີກ່ອນ. ແຕ່ວ່າສິ່ງທີ່ພູມໃຈທີ່ສຸດເນາະ ມື້ນີ້ກໍບໍ່ໄດ້ເອົານ້ອງຍຸ້ຍມາເນາະ ເພາະວ່າມັນມີຫຼາຍວຽກ ແລະຍຸ້ຍກໍເປັນ ຫຼັງຈາກຜິວດຳຫັ້ນນະ ດຳໆເນາະ ອອກມາແລ້ວມັນດຳກ່ຳ. ສະນັ້ນມາດຽວນີ້ຍຸ້ຍກະຂາວຄືນເນາະ. ອັນນີ້ແມ່ນສະເພາະອັນການໃຊ້ຜະລິດຕະພັນໂຕນີ້ແມ່ນເຮົາບໍ່ໄດ້ໃຊ້ເຄມີເນາະ ລາວບໍ່ໄດ້ກິນຢາແລ້ວ. ຍຸ້ຍນີ້ໜັກໆນີ້ ຄັນລາວອັນມີອາການໜ້ອຍໜຶ່ງ ກະໝໍກະແນະນຳວ່າໃຫ້ເອົາອໍລາລິດໃຫ້ ຖ້າວ່າລາວມີການດື່ມນ້ຳໄດ້ໜ້ອຍ ໃຫ້ລາວດື່ມນ້ຳຫຼາຍຂຶ້ນ ແລ້ວກະບວກໃສ່. ສະນັ້ນເປັນກິດຈະກຳຂອງລາວ ລາວເປັນເດັກພິເສດເນາະ ລາວຈະຮູ້ເອງກິນເອງ ແລ້ວກະຮູ້ໃຫ້ພໍ່ໃຫ້ແມ່ກິນ ເປັນການຝຶກລາວໄປໃນໂຕ. ອັນນີ້ແມ່ນເຮົາກະບໍ່ໄດ້ປະຕິເສດເລື່ອງຄຸນນະພາບ ເພາະວ່າເຮົາເຫັນລູກເຮົາດີ ເຮົາກໍດີໃຈ. ເລື່ອງວັດຖຸຊັບສິນເງິນຄຳນີ້ເຮົາບໍ່ເວົ້າເນາະ ເຮົາດີນີ້ເຮົາກິນໄດ້ເທົ່າໃດກໍບໍ່ວ່າ ບໍ່ມີເຮົາກໍຕ້ອງຊອກຕ້ອງຫາມາກິນນະເນາະ ເພື່ອໃຫ້ມັນດີ. ອັນນີ້ແມ່ນຊິມີແນວນັ້ນ ແລະຈາກທີ່ການປະສົບການ ແລະການທີ່ເຮົາໃຊ້ ແລະມັນປະສົບຜົນສຳເລັດ ແຕ່ວ່າກະຜູ້ອື່ນເນາະ ຖ້າວ່າມີບັນຫາກ່ຽວກັບສຸຂະພາບ ກະມາສຶກສາຂໍ້ມູນ ເພື່ອໄປນຳໃຊ້ໃນການປິ່ນປົວຕົວເອງ ເພື່ອເຮົາ ສິ່ງສຳຄັນແມ່ນມີຫຍັງກະຢ່າເນາະ ຖ້າສຸຂະພາບເຮົາບໍ່ແຂງແຮງນີ້ກະບໍ່ສາມາດເຮັດຫຍັງໄດ້. ແລະມາປັດຈຸບັນນີ້ ຜົນສຳເລັດຂອງຂ້າພະເຈົ້າໃນຮ່າງກາຍນີ້ກະຖືວ່າ ໄປກວດສຸຂະພາບກໍບໍ່ໄດ້ເປັນພະຍາດຫຍັງ. ກະເພາະຈັກມັນຫາຍໄປໃສ ກິນອາຫານເຜັດກໍໄດ້ ອັນນີ້ຄືເວົ້າເມື່ອກີ້ເນາະ ການປິ່ນປົວນີ້ນະ ແລ້ວມັນເຮັດໃຫ້ເຮົາອັນສາມາດກິນແລ້ວມັນບໍ່ໄດ້ເຈັບ. ແຕ່ກີ້ກິນ ໂອ້ ໄປຖ່າຍອອກເລືອດ ແມ່ນທຳມະດານີ້. ສະນັ້ນຄິດວ່າ ຖ້າວ່າທ່ານໃດຫາກມີອາການຄືຂ້າພະເຈົ້າ ຫຼືວ່າມັນກະດີເນາະ ມາສຶກສາແລ້ວກະໄປກິນ. ແລະ ສະເພາະຍຸ້ຍນີ້ແທ້ ລາວແຂງແຮງ ກະມີຮູບຍຸ້ຍຖືມາຈຳນວນໜຶ່ງ ກະຊິໃຫ້ທາງອັນຜູ້ບໍລິຫານການແພດນີ້ເບິ່ງວ່າມັນເປັນແນວໃດ ຕາຍຸ້ຍ ພາຍຫຼັງທີ່ວ່າເມື່ອກ່ອນລາວດຳ ລາວນັ້ນ ໂອ້ ລາວບໍ່ກ້າໄປໃສໃດ ລາວວ່າ ໂອ້ ແລ ຄືເຂົາສະແດງໜັງອັນເງາະປ່າ ອັນຜິວດຳຫັ້ນນະ ດຽວນີ້ລາວກະຂາວຂຶ້ນເນາະ ເຈົ້າ. ໃນເບື້ອງຕົ້ນກະຊິໃຫ້ຂໍ້ມູນແນວນັ້ນກ່ອນ. ຂອບໃຈຫຼາຍໆ ທີ່ວ່າທາງອັນຄລີນິກເນາະ ໄດ້ໃຫ້ໂອກາດພວກເຮົາເຂົ້າມາຮັບຂໍ້ມູນທີ່ດີ ແລະ ເອົາໄປສຶກສາທາງໃຊ້ຜະລິດຕະພັນ ແລ້ວມັນມີສ່ວນທີ່ເຮັດໃຫ້ເຮົາດີຂຶ້ນ. ໂດຍ ຂໍຂອບໃຈຫຼາຍໆ.